ະບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້ ທາງໂທລະພາບແຫ່ງຊາດລາວ. ລາຍການເພື່ອຄົນພິການອອກອາກາດໃນທຸກໆວັນພະຫັດ ແລະ ວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ທາງລາຍການໄດ້ນຳເອົາຂ່າວ ແລະ ກິດຈະກຳຕ່າງໆ, ວຽກງານຂອງຄົນພິການມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວການຝຶກອົບຮົມພາສາມືຂັ້ນສູງ ໃຫ້ສະມາຊິກຄົນພິການທາງຫູພາຍໃນນະຄອນຫຼວງ, ຕໍ່ດ້ວຍຂ່າວການຝຶກອົບຮົມການເຜີຍແຜ່ວຽກງານອົງການຈັດຕັ້ງທາງສັງຄົມ ໃຫ້ແກ່ພະນັກງານລັດຖະກອນ ກະຊວງແຮງງານ ແລະ ສະຫວັດດີການສັງຄົມ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນວັນທີ 12 ຫາວັນທີ 16 ພຶດສະພາ ປີ 2018 ນີ້ ໄດ້ມີການຈັດຝຶກອົບຮົມພາສາມືຂັ້ນສູງໃຫ້ສະມາຊິກຄົນພິການທາງຫູຂອງສະມາຄົມຄົນຫູໜວກ ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ. ຈຸດປະສົງແມ່ນສະມາຄົມຄົນຫູໜວກສ້າງຄວາມເຂັ້ມແຂງໃຫ້ແກ່ຄົນພິການທາງຫູໄວໜຸ່ມໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອການຮຽນຮູ້ພາສາມືລະດັບສູງໃຫ້ສະມາຊິກຄົນຫູໜວກໃນນະຄອນຫຼວງວຽງຈັນ. ຜູ້ທີ່ເຂົ້າຮ່ວມຝຶກໃນຄັ້ງນີ້ແມ່ນສະມາຊິກຄົນຫູໜວກຢູ່ພາຍໃນນະຄອນຫຼວງວຽງຈັນ. ທາງຄູຝຶກແມ່ນມາຈາກສະມາຄົມຄົນຫູໜວກທີ່ມີປະສົບການຫຼາຍກວ່າ 5 ປີ. ໃນການຝຶກອົບຮົມໃນຄັ້ງນີ້, ຜູ້ເຂົ້າຮ່ວມຝຶກແມ່ນໄດ້ຮຽນຮູ້ຄຳສັບໃໝ່ໆ ເຊັ່ນ ອຸປະກອນ, ສະຖານທີ່ ແລະ ຄຳສັບຕ່າງໆ. ໃນການຝຶກອົບຮົມໄດ້ມີການສົນທະນາແລກປ່ຽນລະຫວ່າງຄູຝຶກ ແລະ ສະມາຊິກຢ່າງເອົາໃຈໃສ່ ແລະ ຫ້າວຫັນ. ການຝຶກອົບຮົມເຜີຍແຜ່ວຽກງານອົງການຈັດຕັ້ງທາງສັງຄົມໃຫ້ແກ່ພະນັກງານລັດຖະກອນກະຊວງແຮງງານ ແລະ ສະຫວັດດີການສັງຄົມ ໃນວັນທີ 24 ຫາວັນທີ 25 ພຶດສະພາ ປີ 2018 ນີ້ ໄດ້ມີການຈັດຝຶກອົບຮົມເຜີຍແຜ່ວຽກງານອົງການຈັດຕັ້ງສັງຄົມ ໃຫ້ແກ່ພະນັກງານລັດຖະກອນກະຊວງແຮງງານ ແລະ ສະຫວັດດີການສັງຄົມ ຢູ່ທີ່ທ່າລາດ ແຂວງວຽງຈັນ ໂດຍການເປັນປະທານຂອງທ່ານ ວິໄລ ພັນທະວົງ ຮອງຫົວໜ້າຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ແສງອະລຸນ ຍົດລືໄຊ ຮອງຫົວໜ້າກົມພັດທະນາການບໍລິການລັດ, ໂດຍການເຂົ້າຮ່ວມຂອງຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ວິຊາການ, ຕາງໜ້າກົມນະໂຍບາຍຕໍ່ຜູ້ມີຜົນງານກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງພາຍໃນ ແລະ ສະມາຄົມຄົນພິການແຫ່ງຊາດລາວ. ຈຸດປະສົງໃນການຝຶກອົບຮົມໃນຄັ້ງນີ້ແມ່ນເພື່ອສ້າງຄວາມເຂົ້າໃຈ ແລະ ເຜີຍແຜ່ວຽກງານອົງການຈັດຕັ້ງສັງຄົມ ໃຫ້ແກ່ພະນັກງານລັດຖະກອນກະຊວງແຮງງານ ແລະ ສະຫວັດດີການສັງຄົມ. ນັກສຳມະນາກອນທີ່ເຂົ້າຮ່ວມຝຶກໄດ້ຮັບຟັງການນຳສະເໜີດຳລັດວ່າດ້ວຍສະມາຄົມເລກທີ 238/ລບ, ໄດ້ຮັບຟັງຄຳແນະນຳການຈັດຕັ້ງປະຕິບັດດຳລັດວ່າດ້ວຍສະມາຄົມ ໂດຍທ່ານ ແສງອະລຸນ ຍົດລືໄຊ ຮອງຫົວໜ້າກົມພັດທະນາການບໍລິການລັດ, ການນຳສະເໜີດຳລັດວ່າດ້ວຍມູນນິທິເລກທີ 149/ນຍ, ການແນະນຳແບບຟອມຕ່າງໆທີ່ນຳໃຊ້ເຂົ້າການອະນຸມັດສ້າງຕັ້ງສະມາຄົມ ແລະ ມູນນິທິ. ຕໍ່ໄປຈະພາທ່ານໄປຊົມຂ່າວກອງປະຊຸມສຳມະນາກ່ຽວກັບການໃຫ້ຄວາມຮູ້ ແລະ ສ້າງຄວາມເຂັ້ມແຂງວຽກງານຂອງຄົນພິການ, ຕໍ່ດ້ວຍຂ່າວໜ່ວຍງານພິການທາງສະໝອງ ແລະ ປັນຍາໄດ້ພາເດັກນ້ອຍໄປທັດສະນະ ເນື່ອງໃນວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດປະຈຳປີ 2018. ໃນວັນທີ 31 ພຶດສະພາ ປີ 2018 ນີ້ ໄດ້ມີການຈັດກອງປະຊຸມສຳມະນາກ່ຽວກັບການໃຫ້ຄວາມຮູ້ ແລະ ສ້າງຄວາມເຂັ້ມແຂງວຽກງານພິການ ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ກ່າວປະກອບຄຳຄິດຄຳເຫັນ ແລະ ກ່າວເປີດກອງປະຊຸມໂດຍທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ. ເຂົ້າຮ່ວມກອງປະຊຸມໃນຄັ້ງນີ້ແມ່ນເຈົ້າໜ້າທີ່ຕຳຫຼວດ, ບໍລິສັດໂທລະຄົມມະນາຄົມ, ການບິນ, ບັນດາກະຊວງຕ່າງໆທີ່ກ່ຽວຂ້ອງ. ຈຸດປະສົງເພື່ອເພີ່ມທະວີຄວາມຮູ້ ແລະ ເຂົ້າໃຈກ່ຽວກັບບັນດານິຕິກຳພາຍໃນ ແລະ ສາກົນ ທີ່ພົວພັນເຖິງຄົນພິການ, ບັນຫາ, ອຸປະສັກ, ສິ່ງກີດຂວາງຕໍ່ການມີສ່ວນຮ່ວມຂອງຄົນພິການ, ທັດສະນະຄະຕິ, ການປະຕິບັດຂອງສັງຄົມທົ່ວໄປຕໍ່ກັບຄົນພິການ ແລະ ວິທີການຊ່ວຍເຫຼືອສະໜັບສະໜູນຄົນພິການ. ນັກສຳມະນາກອນທີ່ເຂົ້າຮ່ວມກອງປະຊຸມແມ່ນໄດ້ຮັບຟັງການນຳສະເໜີກ່ຽວກັບນິຕິກຳຕ່າງໆ ເປັນຕົ້ນ ສິດທິມະນຸດ, ສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ, ດຳລັດວ່າດ້ວຍຄົນພິການ, ນະໂຍບາຍແຫ່ງຊາດວ່າດ້ວຍຄົນພິການ, ແຜນຍຸດທະສາດ ແລະ ແຜນປະຕິບັດງານສຳລັບຄົນພິການ, ການນຳສະເໜີສະພາບຄົນພິການໃນລາວ ແລະ ຂະບວນການສ້າງຄວາມເຂັ້ມແຂງໃຫ້ຄົນພິການ, ການຂັບເຄື່ອນ ວຽກງານຄົນຫູໜວກ, ການນຳສະເໜີການຂັບເຄື່ອນວຽກງານຄົນພິການຕາ, ການນຳສະເໜີການຂັບເຄື່ອນວຽກງານເດັກໂອທິສຕິກ. ກອງປະຊຸມດັ່ງກ່າວໄດ້ດຳເນີນໄປຕາມເປົ້າໝາຍທີ່ໄດ້ວາງໄວ້. ໜ່ວຍງານພິການທາງສະໝອງ ແລະ ປັນຍາ ໄດ້ພາເດັກນ້ອຍໄປທັດສະນະເນື່ອງໃນວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດປະຈຳປີ 2018. ໃນວັນທີ 1 ມິຖຸນາ ປີ 2018 ນີ້, ໜ່ວຍງານພິການທາງສະໝອງ ແລະ ປັນຍາ ຮ່ວມກັບສະມາຄົມຄົນພິການແຫ່ງຊາດລາວ ໄດ້ນຳພາເດັກນ້ອຍພິການທາງສະໝອງ ພ້ອມດ້ວຍພໍ່ແມ່ຜູ້ປົກຄອງ ໄປທັດສະນະເນື່ອງໃນວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດປະຈຳປີ 2018. ສະຖານທີ່ທຳອິດທີ່ໄປທັດສະນະໃນຄັ້ງນີ້ແມ່ນຢູ່ທີ່ປະຕູໄຊ. ເພິ່ນໄດ້ຈັດງານສະເຫຼີມສະຫຼອງວັນເດັກ ໂດຍມີຫຼາຍກິດຈະກຳທີ່ໃຫ້ເດັກເຂົ້າຮ່ວມເຮັດກິດຈະກຳຕ່າງໆ. ຕໍ່ຈາກນັ້ນກໍໄດ້ໄປທັດສະນະທ່ຽວຊົມວັດຊຽງຄວັນ ທີ່ເປັນແຫຼ່ງທ່ອງທ່ຽວທີ່ສຳຄັນອີກສະຖານທີ່ໜຶ່ງ. ໃນການທັດສະນະໃນຄັ້ງນີ້, ເຮົາກໍເຫັນວ່າເດັກນ້ອຍພິການມີຄວາມເບີກບານມ່ວນຊື່ນ ແລະ ດີໃຈໃນງານດັ່ງກ່າວ. ໄລຍະຕໍ່ໄປຈະພາທ່ານໄປຊົມສຽງສຳລັບຄົນພິການ, ເຊິ່ງໃນເດືອນນີ້ທາງລາຍການເພື່ອຄົນພິການໄດ້ໄປສຳພາດຜູ້ທີ່ຮັບຜິດຊອບວຽກງານກິລາສຳລັບຄົນພິການ, ເຊິ່ງເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການ. ສະບາຍດີອ້າຍ ເຮົາມາແຕ່ລາຍການເພື່ອຄົນພິການເນາະ, ໃນຊ່ວງໄລຍະສຽງສຳລັບຄົນພິການນີ້ ກໍຢາກມາສຳພາດອ້າຍໃນວຽກງານກິລາຂອງຄົນພິການຢູ່ໃນ ສປປ ລາວ ນີ້ເນາະ. ກ່ອນອື່ນໝົດ ເຮົາຢາກໃຫ້ອ້າຍແນະນຳໂຕ, ໜ້າທີ່ຮັບຜິດຊອບ ແລ້ວກະບ່ອນປະຈຳການອ້າຍ, ອ້າຍເຮັດຫຍັງແດ່? ເຈົ້າ ເຈົ້າ ໂອເຄເນາະ. ຂ້າພະເຈົ້າຊື່ ສຸກທະວີສອນ ຄຸນສີປະເສີດ, ປັດຈຸບັນເຮັດວຽກຢູ່ກັບອົງການ ADDP ຫຼືວ່າເປັນພາສາລາວວ່າອົງການຄົນພິການອາຊີເພື່ອການພັດທະນາ ຢູ່ປະຈຳລາວເຮົານີ້ເນາະ. ເຊິ່ງອົງການດັ່ງກ່າວນີ້ກະ ປັດຈຸບັນພວກເຮົາມີເຮັດວຽກຮ່ວມກັບກະຊວງສຶກສາທິການ ໂດຍສະເພາະແມ່ນວຽກງານກິລານີ້ແຫຼະ, ກິລາສົ່ງເສີມກິລາຄົນພິການ ແຕ່ນີ້ຮອດປີ 2020 ຖືວ່າເປັນໂຄງການຊ່ວຍເຫຼືອລ້າຂອງລັດຖະບານຍີ່ປຸ່ນນະ. ເຈົ້າ ແລະ ເຮົາກໍຢາກຖາມອ້າຍເນາະ, ອ້າຍມີຄວາມຮູ້ສຶກແນວໃດເນາະ ທີ່ອ້າຍໄດ້ມາເຮັດວຽກງານກິລາຂອງຄົນພິການຢູ່ໃນ ສປປ ລາວ ນີ້ເນາະ? ສຳລັບຂ້າພະເຈົ້າເອງແລ້ວກະຮູ້ສຶກມີຄວາມດີໃຈ ແລະ ທີ່ວ່າໄດ້ມາເຮັດວຽກ ເປັນວ່າສົ່ງເສີມ ແລະ ພັດທະນາກິລາຄົນພິການໃນລາວນີ້. ເຈົ້າ ເພາະວ່າຂ້າພະເຈົ້າກໍເປັນຄົນພິການ ແລ້ວກໍເປັນຄົນມັກກິລາເນາະ, ໂດຍສະເພາະຂ້າພະເຈົ້ານີ້ນະ ດຽວນີ້ປັດຈຸບັນນີ້ຢູ່ອົງການ ADDP ນີ້ເພິ່ນ ຄືໄດ້ເວົ້າມາແຕ່ເບື້ອງຕົ້ນແລ້ວວ່າ ເພິ່ນເຮັດວຽກເລື່ອງສົ່ງເສີມ ແລະ ພັດທະນາກິລາຢູ່ໃນລາວນີ້ ແຕ່ນີ້ເຖິງປີ 2020. ຢູ່ໃນຫັ້ນກໍມີກິລາປະມານຫ້າຫົກປະເພດທີ່ວ່າເພິ່ນສົ່ງເສີມ, ແຕ່ປັດຈຸບັນທີ່ວ່າກຳລັງເຮັດຢູ່ຜ່ານໆມານີ້ກໍມີບານບ່ວງລໍ້ເລື່ອນເນາະ, ທັກຄິວບາເລ, ຟລາຍິງດິສ ຄືວ່າແກ່ງຈານເຮົາແຫຼະ ທີ່ວ່າເພິ່ນເອົາມາເຮັດນີ້. ນອກນັ້ນກໍຍັງມີການຝຶກອົບຮົມເລື່ອງຄູຝຶກ ແລ້ວກໍມີອັນໜຶ່ງລອຍນ້ຳແດ່ ມີລອຍນ້ຳ ພວກເຮົາກໍເຮັດ ກໍຮູ້ສຶກດີໃຈຫັ້ນແຫຼະ ເພາະວ່າຄິດວ່າຖ້າວ່າເຮົາບໍ່ເຮັດເນາະ ກໍບໍ່ຮູ້ວ່າມີຜູ້ໃດຈະມາເຮັດໃຫ້ເຮົາ. ສະນັ້ນ ຄົນພິການເຮົາເອງຕ້ອງອອກໜ້າອອກຕາໜ້ອຍໜຶ່ງ ເພື່ອວ່າຢາກໃຫ້ເຂົາຮູ້ວ່າ ເຮົາຄົນພິການກໍມີຄວາມສາມາດ ບໍ່ແມ່ນແຕ່ວ່າຄົນດີເຮັດໄດ້ນະ, ຄົນພິການເຮັດໄດ້ ຖ້າວ່າໃຫ້ໂອກາດເຂົາເຈົ້ານະ. ເລື່ອງວຽກງານກິລາກໍດີ ວຽກທຸກຢ່າງແຫຼະ ຄົນພິການເຮັດໄດ້ ຂໍແຕ່ວ່າເຂົາຕ້ອງການໂອກາດ. ເຈົ້າ. ເອົາມາໄວ້ກ່ອນທີ່ກຳນົດໄວ້. ໂອເຄ ແລ້ວວຽກງານກິລາຄົນພິການນີ້ເນາະ ກໍເປັນວຽກງານໜຶ່ງທີ່ວ່າ ຄັນຊິເວົ້າແລ້ວກໍມີກຽດແຫຼະເນາະ. ເຮັດໃຫ້ຄົນພິການນີ້ສາມາດສະແດງອອກໄດ້ເຖິງຄວາມສາມາດຂອງເຂົາເຈົ້າເນາະ ບໍ່ວ່າຢູ່ພາຍໃນປະເທດ ກໍຄືລະດັບສາກົນ ຄືຜ່ານມາພວກເຮົາກໍເຄີຍໄດ້ໄປຮ່ວມການແຂ່ງຂັນລະດັບອາຊຽນພາຣາເກມ. ລ່າສຸດນີ້ເຮົາໄປມາເລເຊຍມາ ເຮົາກໍໄດ້ແປດຫຼຽນເນາະ ມີສີ່ຫຼຽນເງິນ ແລະກໍສີ່ຫຼຽນທອງແດງ ທີ່ວ່າໄດ້ຈາກກິລາໂກນບານ, ລອຍນ້ຳ ແລະ ຍົກນ້ຳໜັກ. ກໍຖືວ່າ ຖືວ່າກິລານີ້ກໍຖືວ່າເປັນສິ່ງທີ່ດີ ແລະ ເປັນສິ່ງໜຶ່ງທີ່ວ່າເຮັດກະຕຸ້ນໃຫ້ຄົນພິການນັ້ນສາມາດອອກມາໂຊຄວາມສາມາດຂອງຕົວເອງ ວ່າຊັ້ນ ແບບບໍ່ຢາກ ມັນມາເຮັດແລ້ວກໍເຮັດວ່າດີຂຶ້ນ ແລ້ວກໍທຸກຢ່າງກໍໄປໄດ້ດີນະ. ຫຼັງຈາກມີກິລາແລ້ວກໍຈະມີອັນຕາມມາ ຄືການຈ້າງງານບໍ ຊີ້ ມັນກໍໄດ້ມາຈາກກິລາເດ ໄດ້ ບາງຄົນນີ້ກໍໄປກັບມາໄດ້ເປັນຄູ່ ກໍໄດ້ເປັນຜົວເປັນເມຍ ໄດ້ແຕ່ງງານກັນກໍມີ ຍ້ອນກິລານີ້. ຖືວ່າກິລາກໍ ຂ້າພະເຈົ້າວ່າຮູ້ສຶກວ່າ ໂອ້ ດີຫຼາຍ. ແລະ ຄຳຖາມຕໍ່ໄປເນາະອ້າຍ ເຮົາຢາກຖາມວ່າ ໃນອະນາຄົດນີ້ ອ້າຍມີຄວາມຄາດຫວັງແນວໃດກັບວຽກງານກິລາແຕ່ລະປະເພດຢູ່ໃນ ຂອງຄົນພິການຢູ່ໃນ ລາວເນາະ. ໂອເຄ ຢູ່ໃນລາວ. ໃນອະນາຄົດເນາະ ວຽກງານກິລານີ້ ຂ້າພະເຈົ້າວ່າມັນຈຳເປັນ ເປັນສິ່ງຈຳເປັນທີ່ສຸດ ທີ່ວ່າຢາກເອົາວຽກງານກິລານີ້ເປັນປາຍແຫຼມ ເພື່ອວ່າໄປໂປຣໂມດສົ່ງເສີມໃຫ້ຄົນພິການພາຍໃນປະເທດເຮົານີ້ນະ ຮູ້ໄດ້ເຖິງວ່າ ໂອ້ ຄົນພິການເຮົາເຮັດໄດ້ໃດ໋ ເຮົາບໍ່ໜ້າຈະນັ່ງຢູ່ລ້າໆເດ້ ເຮົາໄປສະແດງຄວາມສາມາດ. ເພາະວ່າສ່ວນຫຼາຍນີ້ ວຽກງານກິລານີ້ມັນຍັງມີຢູ່ໃນແຕ່ຕົວເມືອງໃຫຍ່ໆເນາະ ເພາະວ່າຢູ່ຕ່າງແຂວງເຮົາກໍບໍ່ທັນໄດ້ໄປເຖິງ ໄປຮອດໄປເຖິງ. ເພາະສະນັ້ນແລ້ວ ຄິດວ່າໃນອະນາຄົດນີ້ ກໍຢາກພະຍາຍາມຊິຜັກດັນໃຫ້ກິລາຄົນພິການນີ້ພະຍາຍາມຂະຫຍາຍໂຕອອກໄປສູ່ຕ່າງແຂວງ ໂດຍສະເພາະອີກປີນີ້ ຄາດວ່າໃນປີນີ້ນະ ປີ 2018 ນີ້ນະ ກໍຈະມີກິລາຄົນພິການຢູ່ຊຽງຂວາງນີ້ ຕາມເພິ່ນເວົ້ານະ ທີ່ວ່າອາດຈະໄດ້ຈັດຫຼັງຈາກກິລາແຫ່ງຊາດແລ້ວນະ ເພິ່ນຈະໄດ້ຕໍ່ເລື່ອງກິລາຄົນພິການຫັ້ນ ເຊິ່ງເພິ່ນກໍກຳນົດອອກມາແລ້ວເດ້ວ່າມີແປດເກົ້າປະເພດເດ້ ເພິ່ນຈະຮ່ວມຊິງໄຊກັນ. ເພາະວ່າຄັ້ງນີ້ນີ້ອາດຈະເປັນ ເອີ້ນໄດ້ວ່າເປັນຄັ້ງປະຫວັດສາດກໍໄດ້ ເພາະວ່າສອງຄັ້ງກ່ອນເຮົາເອີ້ນວ່າເປັນງານມະໂຫລານຄົນພິການຊີ້ນະ ແລະ ສຳລັບຢູ່ຊຽງຂວາງນີ້ ພວກເຮົາຈະ ມັນຈະເປັນວ່າເກມຊິງໄຊກັນແລ້ວ ຊິງຫຼຽນຄຳ ຫຼຽນເງິນ ຫຼຽນທອງແດງກັນແລ້ວ 18 ແຂວງທົ່ວປະເທດ ເປັນງານກິລາຄົນພິການແຫ່ງຊາດຄັ້ງທີສາມເນາະ ເອີ້ນວ່າຄັ້ງທີສາມ ແຕ່ວ່າເປັນຄັ້ງທີ່ວ່າພິເສດ ຈະເອີ້ນວ່າເປັນການຊິງຫຼຽນກັນ ບໍ່ເອີ້ນວ່າເປັນການບຸນມະໂຫລານໄປແຂ່ງອັນນ່າ ເອີ້ນວ່າໃຫ້ຜູ້ຊົມໄດ້ເບິ່ງຊື່ໆວ່າ ບໍ່ແມ່ນ ບັດນີ້ແຂ່ງກັນແລ້ວ ແຕ່ລະແຂວງຕ້ອງໄດ້ກຽມກັນ ເພາະວ່າເພິ່ນປະຊຸມກັນແລ້ວເດ້ວ່າເພິ່ນມອບໃຫ້ 18 ແຂວງນີ້ຕ້ອງໄດ້ເຂົ້າຮ່ວມຢູ່ຊຽງຂວາງ. ຖືວ່າເຮົາຕ້ອງເອົາໄປຕ່າງແຂວງ ຖ້າເຮົາຢາກໄດ້ນັກກິລາດີໆ ເພື່ອເຂົ້າໄປກ້າວຂຶ້ນໄປແຂ່ງລະດັບອັນນ່າ ອາຊຽນພາຣາເກມ ຊີເກມເນາະ ອາຊຽນພາຣາເກມ ແລ້ວກະພາຣາລິມປິກເກມ ທີ່ວ່າເປັນກິລາທີ່ວ່າຍິ່ງໃຫຍ່ສຸດສຳລັບຄົນພິການ ກໍຄືພາຣາລິມປິກ. ຕອນນັ້ນເຮົາບໍ່ທັນໄປຮອດເທື່ອ ໄປຢູ່ ແຕ່ວ່າເຮົາກໍໄປຮ່ວມໃນນາມວ່າເປັນພາຄີສະມາຊິກ ແຕ່ວ່າເຮົາຍັງບໍ່ທັນທີ່ວ່າສາມາດໄປຍາດຫຼຽນລະດັບນັ້ນໄດ້ເທື່ອ. ແຕ່ວ່າເຮົາຄາດວ່າໃນອະນາຄົດ ຖ້າວ່າເຮົາເຮັດໄດ້ສຳເລັດຢູ່ຊຽງຂວາງນີ້ ຄິດວ່າຈະເປັນໂອກາດດີໃຫ້ກັບອັນນ່າ ຄົນພິການເຮົາ ທີ່ວ່າຈະເລືອກໄດ້ ສາມາດເລືອກໄດ້ວ່າຊັ້ນໄປ. ຖືວ່າຄັດຈອນ ແມ່ນແຫຼະ ຄັດຈອນເຮົາ ເປັນການຄັດຈອນນັກກິລາພາຍໃນປະເທດ. ເຈົ້າ ແລະ ຄຳຖາມຕໍ່ໄປເນາະ ອ້າຍຄິດວ່າຍ້ອນຫຍັງວຽກງານກິລາຈຶ່ງສຳຄັນສຳລັບຄົນພິການ? ສຳລັບໃນນາມສ່ວນຕົວກໍ ຂ້າພະເຈົ້າຄິດວ່າເນາະ ເປັນຫຍັງຈຶ່ງວ່າວຽກງານກິລາເປັນສິ່ງສຳຄັນຕໍ່ຄົນພິການ ເພາະວ່າຄົນພິການນີ້ສ່ວນຫຼາຍນີ້ ຍັງສ່ວນຫຼາຍແຫຼະ ເວົ້າສາມາດວ່າສ່ວນຫຼາຍຢູ່ ຍັງເຊື່ອງຕົວເອງຢູ່. ເພາະສະນັ້ນ ແມ່ນລະ ເຊື່ອງຄວາມສາມາດ ຍັງບໍ່ຮູ້ວ່າ ເຮົາຫຼິ້ນໄດ້ບໍ່ ຄືໄດ້ເວົ້າເມື່ອກີ້ວ່າ ເຮົາເປັນຄົນພິການແລ້ວຈະໄປເຮັດຫຍັງ ຊິຫຼິ້ນຫຍັງ ທີ່ຈິງບໍ່ແມ່ນເນາະ ວຽກງານກິລາເປັນສິ່ງສຳຄັນທີ່ສຸດ ນອກຈາກຈະເຮັດໃຫ້ຄົນພິການສາມາດມາຢູ່ຮ່ວມກັນ ແລ້ວກະມີໝູ່ມີຄູ່ຫຼາຍ ເຮັດສຸຂະພາບດີແລ້ວ ແລະ ກິລານີ້ຍັງເອີ້ນວ່າເປັນໂອກາດໜຶ່ງອີກ ທີ່ໃຫ້ຄົນພິການນັ້ນນະ ໄດ້ກ້າວໄປເຖິງຈຸດໝາຍປາຍທາງທີ່ເຂົາເຈົ້າ ລະດັບສູງໆ ວ່າຊັ້ນໄປ ຄວາມຝັນຂອງເຂົາເຈົ້ານະ ຈະເປັນຄວາມສຳເລັດທາງດ້ານອັນນ່າ ອາຊີບ ອາຊີບໄປນຳ ແລ້ວກໍເຮັດໃຫ້ສັງຄົມກວ້າງຂວາງຂຶ້ນຕື່ມ ບໍ່ໄດ້ຈຳກັດຕົວເອງ. ວຽກງານກິລານີ້ສຳຄັນຫຼາຍ ເພາະວ່າເອົາວຽກງານກິລານີ້ເນາະ ເພື່ອມາເຕົ້າໂຮມຄວາມສາມັກຄີ ແລ້ວກໍຄວາມເປັນໝູ່ເປັນຄູ່ ແລ້ວກໍມີຫຍັງແລກປ່ຽນກັນນະ. ບາງຄົນກໍວ່າ ຫຼາຍຄົນກໍວ່າ ຍ້ອນກິລານີ້ແຫຼະ ເຮົາຈຶ່ງມາມີອາຊີບເຮັດນັ້ນເຮັດນີ້ ຈຶ່ງໄດ້ມາຢູ່ນຳ ເມືອງວຽງຈັນ ມາຮ່ຳມາຮຽນຢູ່ສີເກີດກໍຫຼາຍຄົນ ໄປຖາມວ່າ ຍ້ອນກິລາ ມາຈາກກິລາ. ສະນັ້ນ ກິລານີ້ຄືວ່າມັນສຳຄັນຫຼາຍ ມັນໄດ້ຫຼາຍຢ່າງທີ່ເຮັດໃຫ້ຄົນພິການນັ້ນມີໃບໜ້າໃບຕາອັນໃໝ່ ແລະ ປະສົບຜົນສຳເລັດກັນຫຼາຍຄົນ ຍ້ອນວຽກງານກິລາ. ສະນັ້ນຈຶ່ງເວົ້າໄດ້ວ່າວຽກງານກິລານີ້ ມັນເປັນສິ່ງສຳຄັນທີ່ສຸດສຳລັບຄົນພິການ. ອີກຢ່າງໜຶ່ງກໍເພື່ອເຮັດໃຫ້ສຸຂະພາບເຂັ້ມແຂງ. ແມ່ນແຫຼະ ສຳລັບຫຼັກໆແຫຼະ ເພາະວ່າຄົນພິການນີ້ບໍ່ອີ່ຫຼີຫຼໍ່ນີ້ ບໍ່ໄດ້ແລ່ນເນາະ ໄປຈັອກກິ້ງ ໄປແລ່ນໄປຫຍັງ ມັນບໍ່ມີໂອກາດ. ສະນັ້ນແຫຼະ ເອົາວຽກງານກິລານີ້ ຄົນພິການນີ້ມາ ເຮົາພະຍາຍາມປຸກລະດົມເຊີນຊວນເຂົາເຈົ້າວ່າ ໂອ້ ມາ ມີຫຼາຍປະເພດ ກິລາຄົນພິການຫຼິ້ນໄດ້. ພວກນັ່ງລໍ້ກໍຫຼິ້ນແບບລໍ້ ພວກທີ່ວ່າຍ່າງໄດ້ແດ່ກໍຫຼິ້ນແບບຍ່າງໄດ້ ພວກໃຊ້ຄວາມສາມາດທີ່ເຂົາຍັງ ສ່ວນທີ່ເຂົາມີເຫຼືອຢູ່ນີ້ ຫຼິ້ນກິລາໄດ້ເກືອບທຸກປະເພດເລີຍ ຊິເວົ້າໄດ້. ແມ່ນໆ. ນອກແຕ່ວ່າເຮົາຂາດອຸປະກອນຊື່ໆ ຜ່ານມາເຮົາຂາດອຸປະກອນ ຂາດຄູຝຶກ ຂາດງົບປະມານຊື່ໆ ເຮົາກໍເລີຍບໍ່ສາມາດທີ່ວ່າຈະສາມາດໄປ ເອີ້ນວ່າສົ່ງເສີມກິລາໃຫ້ເຂົາເຈົ້າໄດ້ທົ່ວເຖິງຫັ້ນນະ. ເຮົາກໍມີບາງຢ່າງທີ່ເຮົາເຫັນ ກໍມີປັດຈຸບັນເນາະ ມີລໍ້ເລື່ອນບໍ ມີເປຕັງບໍ ປິງປອງບໍ ຍັງອີກຫຼາຍໆຢ່າງທີ່ເຮົາບໍ່ທັນມີ. ອ້າຍຢາກຝາກຄຳຄິດຄຳເຫັນ ຫຼືວ່າເຊີນຊວນໃຫ້ທ່ານຜູ້ຊົມ ຫຼືວ່າສະມາຊິກຄົນພິການທີ່ກຳລັງຕິດຕາມອ້າຍຢູ່ໃນຂະນະນີ້ ຢາກເຊີນຊວນເຂົາໄດ້ນຳເຂົ້າມາວຽກງານໃນກິລາ. ໂອເຄ ໂຕນີ້ເປັນສິ່ງສຳຄັນເນາະ ສຳຄັນຫຼາຍສຳລັບວຽກງານກິລາຄົນພິການເນາະ. ໃນຂ້າພະເຈົ້າໃນນາມຜູ້ທີ່ວ່າ ຄັນຊິເວົ້າວ່າຮັບຜິດຊອບກໍວ່າແມ່ນເນາະ ຢູ່ໃນວຽກງານກິລາຄົນພິການນີ້ ຢາກຝາກຝັງນະ ວຽກງານຄົນພິການນີ້ເນາະ ຖ້າຢາກໃຫ້ກ້າວໄປແບບຂັ້ນສູງສຸດນັ້ນ ມັນຕ້ອງເອີ້ນວ່າສະເພາະຄົນພິການເອງນະ ເຂົາກໍຊິມີຄວາມຫຍຸ້ງຍາກຢູ່ແລ້ວເນາະ ເຂົາຈະຢາກໃຫ້ໄປໄກ ຫຼືວ່າຢາກໃຫ້ມັນດີກວ່ານີ້ ກໍຢາກຮຽກຮ້ອງມານຳພາກສ່ວນທີ່ກ່ຽວຂ້ອງຫັ້ນແຫຼະ ບໍ່ວ່າພາກລັດ ຫຼືກໍຄືເອກະຊົນ ຫ້າງຮ້ານຫຍັງຕ່າງໆແຫຼະ ຢາກໃຫ້ມີສ່ວນຮ່ວມຫຼາຍຂຶ້ນ ແລ້ວກໍຊ່ວຍສົ່ງເສີມເຂົາເຈົ້າ ອາດຈະເປັນການສະໜັບສະໜູນທຶນຮອນຂອງເຂົາເຈົ້າ ແລ້ວແຕ່ຄວາມສາມາດເນາະ ສາມາດສົ່ງເສີມເຂົາເຈົ້າໄດ້ ເພາະວ່າພວກເຮົານີ້ກໍຄືເຮົາຮູ້ກັນແລ້ວວ່າ ເຮົາກໍມີບັນຫາເລື່ອງງົບປະມານ ເລື່ອງຫຍັງນີ້ແຫຼະ ເພາະວ່າລັດເຮົາກໍຮູ້ວ່າປະເທດເຮົາກໍປະເທດດ້ອຍພັດທະນາເນາະ ຊັ້ນ ເພາະນັ້ນ ຖ້າວ່າທຸກຄົນມີສ່ວນຮ່ວມ ກໍຈະເຮັດໃຫ້ວຽກງານກິລາຄົນພິການນີ້ມີການພັດທະນາໄປໃນຂອບເຂດທົ່ວປະເທດໃຫ້ໄດ້ດີຂຶ້ນ. ກໍອີກຢ່າງໜຶ່ງເນາະ ແລ້ວກໍຢາກຝາກຝັງເຖິງພໍ່ແມ່ຜູ້ປົກຄອງ ຫຼືວ່າໝູ່ຄູ່ຂອງຄົນພິການເອງຫັ້ນແຫຼະ ທີ່ວ່າເຫັນເຂົາເຈົ້າເນາະ ທີ່ວ່າ ໂອ້ ມີພອນສະຫວັນບໍ ຊີ້ນະ ຢູ່ຕາມບ້ານຕາມເຮືອນ ກໍພະຍາຍາມຢາກໃຫ້ ເອີ້ນວ່າຊັກຊວນເຂົາເຈົ້າ ຫຼືຊວນເຂົາເຈົ້າໃຫ້ມາມີສ່ວນຮ່ວມຢູ່ໃນວຽກງານກິລານີ້ແຫຼະ ເພາະວ່າເຮັດຈັ່ງໃດເຮົາຈະໄດ້ນັກກິລາດີ ເຮົາເຫັນແລ້ວກໍບໍ່ຕ້ອງອະທິບາຍເຂົາເຈົ້າ ບໍ່ຕ້ອງອາຍ ບໍ່ຕ້ອງລີ້ຢູ່ ວ່າຊັ້ນໄປ ອອກມາສະແດງຄວາມສາມາດຂອງຕົວເອງນີ້ ໃຫ້ມາໃຊ້ຄວາມສາມາດຂອງຕົວເອງໃຫ້ສັງຄົມຮູ້ວ່າ ຄົນພິການນີ້ເຮົາເຮັດໄດ້ ທຸກຢ່າງເຮົາເຮັດໄດ້ ບໍ່ຕ້ອງໃຫ້ລໍຖ້າໃຫ້ເຂົາໄປອຸ້ມໄປໂຈມເຮົາຫຼາຍນະ ເຮົາຕ້ອງຊ່ອຍເຮົາເອງ ແລະ ເຮົາຕ້ອງໂປຣໂມດເຮົາເອງ ແລະ ເພື່ອວ່າໃຫ້ສັງຄົມ ຫຼັງຈາກເຮົາເຮັດໄດ້ເນາະ ສັງຄົມເຫັນ ອັນນັ້ນມັນ ເຂົາຫາກຊິເຂົ້າມາເອງດອກ. ຄິດວ່າຄົນພິການສິ່ງສຳຄັນຕ້ອງໃຫ້ອອກມາສະແດງຄວາມສາມາດ ບໍ່ຢາກໃຫ້ ເອີ້ນວ່າລີ້ຊ່ອນຢູ່ເບື້ອງຫຼັງຂອງສັງຄົມຫັ້ນນະ ໃຫ້ອອກມາໂຊໂລດວ່າເຮົາມີຄວາມສາມາດ ເຮົາເຮັດໄດ້. ອັນນີ້ກໍຢາກຝາກຝັງເຖິງ ກໍຖືວ່າເປັນວຽກງານທີ່ສຳຄັນເນາະ ສຳລັບວຽກງານຂອງຄົນພິການເຮົາເນາະ ເຊິ່ງໃນຫັ້ນກໍໄດ້ສະແດງອອກເຖິງຄວາມສາມາດ ແມ່ນ ຫຼາຍໆດ້ານເນາະ. ແມ່ນແລ້ວ ເຮົາ ທາງລາຍການເຮົາໃນມື້ນີ້ກໍຂໍຂອບໃຈທາງອ້າຍສຸກ ທະວີສອນເນາະ ທີ່ໄດ້ໃຫ້ຄວາມກະຈ່າງແຈ້ງໃນວຽກງານກິລາສຳລັບຄົນພິການເຮົາວ່າມີຫຼາຍໆດ້ານທີ່ເພິ່ນສາມາດເຮັດໄດ້. ກໍຂໍຂອບໃຈອ້າຍຫຼາຍໆ. ຂອບໃຈ ຂອບໃຈ ບໍ່ເປັນຫຍັງເຈົ້າ ຍິນດີ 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 ຄວາມຍິນດີເຈົ້າ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມສຽງສຳລັບຄົນພິການ ວຽກກ່ຽວກັບຄົນພິການທາງຫູ ແລະ ການຮຽນຮູ້ນຳໃຊ້ພາສາມືຂັ້ນພື້ນຖານ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ພະນັກງານວິຊາການປະຈຳຢູ່ສະມາຄົມຄົນຫູໜວກ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ທີ່ມີໂອກາດໄດ້ເຂົ້າຮ່ວມງານສະມາຄົມດັ່ງກ່າວນີ້ ເພາະຂ້າພະເຈົ້າກໍແມ່ນຄົນພິການ. ວຽກງານພັດທະນາຄົນພິການຫູໜວກ ຫຼື ຄົນພິການອື່ນໆ ຈຶ່ງມີຄວາມສຳຄັນຫຼາຍ ແລະ ຢາກໃຫ້ສັງຄົມໄດ້ຮັບຮູ້ສິດສະເໝີພາບ ແລະ ຄວາມສາມາດຂອງຄົນພິການ ນັບມື້ຫຼາຍເພີ່ມຂຶ້ນ, ບໍ່ວ່າຈະອະນາຄົດ ຫຼື ປັດຈຸບັນ. ຂ້າພະເຈົ້າຢາກໃຫ້ຄົນຫູໜວກ ແລະ ຄົນພິການອື່ນໆ ໄດ້ມີຄວາມຮູ້ ຄວາມສາມາດ ມີວຽກເຮັດງານທຳ ເພື່ອຫຼຸດຜ່ອນພາລະຄອບຄົວ ແລະ ສັງຄົມ. ສຸດທ້າຍ, ຢາກຝາກຂໍຄຳຄິດເຫັນໃຫ້ທ່ານຜູ້ຊົມໄດ້ຄິດຫາຄົນພິການທາງຫູ ແລະ ຄົນພິການ. ພວກເຮົາຍັງລໍຖ້າພວກທ່ານໃຫ້ໂອກາດ ໃຫ້ຄຳແນະນຳ ບໍ່ວ່າຈະເປັນທາງດ້ານວຽກງານ ຫຼື ທາງດ້ານການດຳລົງຊີວິດ ເພື່ອໃຫ້ຄົນພິການໄດ້ມີສ່ວນຮ່ວມຫຼາຍຂຶ້ນ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ ບຸນເຕີມ ຈັນຕະລິວົງ, ເປັນປະທານສະມາຄົມຄົນຫູໜວກ. ເນາະ ຜ່ານມາແມ່ນພວກເຮົາແມ່ນເປັນໜ່ວຍງານໜຶ່ງຂອງສະມາຄົມຄົນພິການແຫ່ງຊາດ. ປັດຈຸບັນນີ້ພວກເຮົາໄດ້ສ້າງຕັ້ງເປັນສະມາຄົມເອກະລາດແລ້ວເນາະ ຈາກກະຊວງພາຍໃນ. ພາລະກິດກໍຄືສົ່ງເສີມໃຫ້ຄົນຫູໜວກ ແລະ ຫູຕຶງ ມີສ່ວນຮ່ວມໃນການສ້າງສາພັດທະນາປະເທດຊາດ. ປັດຈຸບັນນີ້ສະມາຄົມຂອງພວກເຮົາມີສະມາຊິກທັງໝົດໃນນະຄອນຫຼວງວຽງຈັນ 221 ຄົນ. ແລ້ວກະພະນັກງານເນາະ ພະນັກງານຫົກຄົນ, ໃນນັ້ນມີອາສາສະໝັກຈາກປະເທດອົດສະຕາລີໜຶ່ງຄົນເນາະ ເຂົ້າມາຊ່ວຍໃນແຜນງານຕ່າງໆຂອງສະມາຄົມຂອງພວກເຮົາ. ສຳລັບສະມາຄົມຂອງພວກເຮົາປັດຈຸບັນນີ້ແມ່ນເຮັດໜ້າທີ່ມີຫຍັງແດ່ເນາະ ກໍຄືປົກປ້ອງສິດທິ ຄວາມສະເໝີພາບຂອງຄົນຫູໜວກ ແລະ ຫູຕຶງໃນຂອບເຂດທົ່ວປະເທດ. ສົ່ງເສີມໃຫ້ເຂົາເຈົ້າໄດ້ນຳໃຊ້ພາສາມືເຂົ້າໃນການສື່ສານ. ນອກຈາກນັ້ນ ພວກເຮົາກໍຍັງຄົ້ນຄວ້າພາສາມື ເພື່ອໃຫ້ຄົນຫູໜວກໄດ້ສາມາດນຳໃຊ້ພາສາມືໃໝ່ເຂົ້າໃນການສື່ສານ. ຍົກລະດັບ ບົດບາດຂອງຄົນຫູໜວກໃຫ້ສູງຂຶ້ນຢູ່ໃນສັງຄົມ. ແລະ ນອກຈາກນັ້ນພວກເຮົາກໍຍັງໄດ້ສ້າງປຶ້ມຄູ່ມືໃຫ້ພາສາມືໃຫ້ແກ່ສະມາຊິກ ແລະ ກໍສັງຄົມທົ່ວໄປທີ່ສົນໃຈຢາກຮຽນຮູ້ພາສາມືນັ້ນ. ນອກຈາກທີ່ພວກເຮົາເລົ່າມານີ້ແລ້ວ ກໍຍັງມີການສົ່ງເສີມທາງດ້ານວຽກງານອາຊີບໃຫ້ແກ່ຄົນຫູໜວກ ໃຫ້ແກ່ຜູ້ທີ່ມີຄວາມອາດສາມາດ ແລະ ເໝາະສົມໃນໜ້າທີ່ນັ້ນໆເນາະ ໃຫ້ເຂົາເຈົ້າໄດ້ມີວຽກເຮັດງານທຳ. ສະບາຍດີ, ຂ້າພະເຈົ້າຊື່ລັດຕະນາເນາະ, ຮັບຜິດຊອບໂຄງການຝຶກອົບຮົມພາສາມືລາວ ແລະ ວັດທະນະທຳຄົນຫູໜວກ. ໂຄງການຂອງພວກເຮົາແມ່ນຖືກຈັດຕັ້ງປະຕິບັດຢູ່ຫ້າແຂວງ ຄື ໜຶ່ງ ຫຼວງພະບາງ, ຊຽງຂວາງ, ອຸດົມໄຊ, ຈຳປາສັກ ແລະ ນະຄອນຫຼວງວຽງຈັນ. ເປົ້າໝາຍຫຼັກໆຂອງໂຄງການຄື ພະນັກງານພາກລັດ, ສະມາຊິກຄົນຫູໜວກ, ຄອບຄົວ ແລະ ຊຸມຊົນຂອງເຂົາເຈົ້າ ເພື່ອຢາກໃຫ້ເຂົາເຈົ້າໄດ້ຮູ້ໄດ້ເຂົ້າໃຈກ່ຽວກັບພາສາມື, ວັດທະນະທຳຂອງຄົນຫູໜວກ. ເພາະວ່າຜ່ານມາ ກໍຄືປັດຈຸບັນນີ້ ຄົນຈຳນວນຫຼາຍກໍຄິດວ່າຄົນຫູໜວກ ຫຼືວ່າຄົນທີ່ມີຄວາມບົກຜ່ອງທາງການໄດ້ຍິນນີ້ ຈະບໍ່ສາມາດເຮັດວຽກ, ຮຽນໜັງສື ຄືກັບຄົນທົ່ວໄປໄດ້. ເນື່ອງຈາກບັນຫາທາງດ້ານຫູ ແລະ ການປາກເວົ້າ, ແຕ່ຄວາມຈິງແລ້ວ ພວກເຂົາເຫຼົ່ານັ້ນແມ່ນສາມາດເຮັດວຽກໄດ້, ສາມາດຮຽນໜັງສື ແລະ ກໍມີຊີວິດຄືກັບຄົນເຮົາທົ່ວໄປ ຖ້າຫາກວ່າສັງຄົມຂອງພວກເຮົາໃຫ້ໂອກາດແກ່ເຂົາເຈົ້າເຫຼົ່ານັ້ນເນາະ. ປັດຈຸບັນນີ້ສະມາຄົມຄົນຫູໜວກຂອງພວກເຮົາແມ່ນຍັງຕ້ອງການການຊ່ວຍເຫຼືອຈາກສັງຄົມ ກໍຄືບັນດາທ່ານເນາະ, ບໍ່ວ່າຈະເປັນທາງດ້ານວິຊາການ, ທາງດ້ານອຸປະກອນ ຫຼື ທຶນຮອນໃນການຈັດຕັ້ງປະຕິບັດໂຄງການຕ່າງໆເນາະ ທີ່ຈະຊ່ວຍໃຫ້ພັດທະນາຄົນຫູໜວກຢູ່ໃນລາວນີ້ໃຫ້ມີຄວາມເຂັ້ມແຂງ ແລະ ກໍສາມາດເທົ່າທຽມກັບສັງຄົມທົ່ວໆໄປ. ຖ້າຫາກພວກທ່ານມີຈຸດປະສົງທີ່ຢາກຊ່ວຍເຫຼືອ ຫຼື ສະໜັບສະໜູນໃນດ້ານໃດກໍແລ້ວແຕ່ເນາະ, ຂໍເຊີນພວກທ່ານເຂົ້າມາພົວພັນ ແລະ ກະປຶກສາຫາລືກັບພວກເຮົາໄດ້ເນາະ. ຂໍຂອບໃຈ. ກໍມາເຖິງໄລຍະສຸດທ້າຍຂອງທາງລາຍການ, ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການ ທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາ. ທ່ານສາມາດຕິດຕາມຂໍ້ມູນຂ່າວສານ ຫຼື ກິດຈະກຳຕ່າງໆ ຫຼື ຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກ ຫຼື ຢູທູບ. ມາຮອດນີ້ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.